ນີ້ເດີ ງົວພໍ່ບຸນທອນ ໂຕທີໜຶ່ງ ໂຕທີສອງ ແລ້ວກໍໂຕທີສາມ ໂຕທີສີ່ ໂຕທີຫ້າເນາະ. ກິນນ້ຳຈີນ ຈີນປ່ອຍນ້ຳປົ່ມຄຳລົງຫ້ວຍນີ້ ຕາຍເປັນແຖວເລີຍ. ລັດຖະບານໄດ້ໃຫ້ບໍລິສັດຈີນເຂົ້າມາຂຸດຄົ້ນບໍ່ແຮ່ຢູ່ແຂວງຊຽງຂວາງ ໄດ້ສ້າງມົນລະພິດຕໍ່ແຫຼ່ງນ້ຳ ເຮັດໃຫ້ສັດລ້ຽງຂອງປະຊາຊົນຕາຍ, ເກີດກໍລະນີດິນເຈື່ອນ ແລະ ຖະໜົນເປ່ເພ. ໃນເດືອນມີນາທີ່ຜ່ານມາ, ສັດລ້ຽງປະເພດງົວຂອງປະຊາຊົນຢູ່ບ້ານເຕີຍ ເມືອງແປກ ແຂວງຊຽງຂວາງ ຕາຍ ຫຼັງຈາກທີ່ສັດລ້ຽງໄປກິນນ້ຳຢູ່ຮ່ອງນ້ຳທີ່ມີສານເຄມີປົນເປື້ອນ ຈາກການຂຸດຄຳຂອງບໍລິສັດຈີນ. ບໍລິສັດຈີນໄດ້ເຂົ້າມາຂຸດຄົ້ນບໍ່ແຮ່ ບໍ່ສາມາດຄວບຄຸມ ແລະ ຄຸ້ມຄອງລະບົບນ້ຳເສຍ. ໃນເວລາຝົນຕົກ, ນ້ຳເສຍນ້ຳເປື້ອນໃນອ່າງໄຫຼຊຶມລົງໃສ່ແມ່ນ້ຳທຳມະຊາດ, ສົ່ງຜົນກະທົບເຮັດໃຫ້ສັດລ້ຽງ ແລະ ໄຮ່ນາຮົ້ວສວນຂອງປະຊາຊົນເສຍຫາຍ. ລົດບັນທຸກຂົນແຮ່ທາດນ້ຳໜັກເກີນແລ່ນເຂົ້າອອກ ເຮັດໃຫ້ເສັ້ນທາງເປ່ເພ, ຍາມຝົນເສັ້ນທາງເປັນຂີ້ຕົມ, ຍາມແລ້ງເສັ້ນທາງເປັນຂີ້ຝຸ່ນ ເສຍຫາຍໜັກ. ນອກຈາກນີ້ຍັງມີຊາວບ້ານຈຳນວນຫຼາຍໄດ້ພາກັນໄປຕັ້ງເຕັນຂຸດຄຳດ້ວຍຕົນເອງແບບບໍ່ມີເຄື່ອງມື ແລະ ບໍ່ມີການປ້ອງກັນ, ໃນຂະນະທີ່ລັດຖະບານບໍ່ສາມາດໃຊ້ມາດຕະການເກືອດຫ້າມໄດ້. ບາງກໍລະນີກໍເກີດເຫດດິນຍຸບທັບປະຊາຊົນເສຍຊີວິດ ຄືຢູ່ບ້ານນາຊາຍ ເມືອງພູກູດ ແຂວງຊຽງຂວາງ ໃນເດືອນກັນຍາ 2025 ທີ່ຜ່ານມາ. ຕໍ່ກໍລະນີດັ່ງກ່າວ, ເຈົ້າໜ້າທີ່ອົງການພາກປະຊາສັງຄົມກໍສະແດງຄວາມເປັນຫ່ວງກ່ຽວກັບຜົນກະທົບຕໍ່ສິ່ງແວດລ້ອມທີ່ເກີດຂຶ້ນພາຍໃນແຂວງຊຽງຂວາງ. ເອົາສານໄຊຍາໄນລົງນ້ຳຫ້ວຍ ແລ້ວມັນເຮັດໃຫ້ຫຍັງ ງົວຕາຍບໍ່ ປາຕາຍ ຊັ້ນນັ້ນນະ. ຄວາມຈິງຜົນສະທ້ອນມັນກໍມີຫຼາຍອັນນັ້ນແຫຼະ ທາງດ້ານລົບນະ. ແລ້ວມັນກໍເປັນໄປໄດ້ເຈື່ອນແທ້ ເພາະວ່າເຂົາຈົກ ຈົກ ຈົກຢູ່ດົງ ຢູ່ປ່ານີ້ ເຮົາເຫັນຫຼາຍຈຸດນະ ມັນກໍເຈື່ອນໄດ້ ຄັນຮອດຍາມຝົນມັນກໍເຈື່ອນຫຼົ່ນໆໆແລ້ວ. ອັນນັ້ນແຫຼະມັນເຫັນແລ້ວ ຜົນກະທົບທີ່ເຮົາແນມເຫັນອີກອັນໜຶ່ງຈາກ ກໍລວມໄປພວກນີ້ກໍໄດ້ ເພາະວ່າລົດທີ່